ຕອນບ່າຍວັນທີ 27 ມີນາ 2026 ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ພ້ອມດ້ວຍຄະນະ ໄດ້ເຄື່ອນໄຫວເຮັດວຽກ ແລະ ຕິດຕາມສະພາບຜົນເສຍຫາຍ ຈາກພາຍຸລະດູຮ້ອນພັດຜ່ານ ເຮັດໃຫ້ເກີດຝົນຕົກໜັກ ແລະ ໝາກເຫັບໃຫຍ່ຕົກໃສ່ຫຼັງຄາເຮືອນຂອງປະຊາຊົນບັນດາບ້ານຈຳນວນໜຶ່ງ ຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຮັບຄວາມເສຍຫາຍໜັກ, ໂດຍມີທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ ນະຄອນຫຼວງວຽງຈັນ, ທ່ານ ສິລິລາດ ທົງສິນທອງເພັງ ຮອງເລຂາຄະນະພັກ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍປະທານຄະນະກຳມະການປົກຄອງເມືອງ, ຫົວໜ້າພະແນກການກ່ຽວຂ້ອງ, ອົງການປົກຄອງ ແລະ ປະຊາຊົນເຂົ້າຮ່ວມຕ້ອນຮັບທີ່ຫ້ອງການບ້ານວຽງຄຳ ເມືອງສີໂຄດຕະບອງ. ທ່ານ ສິລິລາດ ທົງສິນທອງເພັງ ຮອງເລຂາຄະນະພັກ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ລາຍງານສະພາບໂດຍລວມຈາກພາຍຸລະດູຮ້ອນພັດຜ່ານ ເຮັດໃຫ້ເກີດໝາກເຫັບໃຫຍ່ຕົກໃສ່ຫຼັງຄາໃນຄ່ຳວັນທີ 22 ມີນາ 2026 ວ່າ ເຫດການທີ່ເກີດຂຶ້ນໄດ້ສ້າງຄວາມເສຍຫາຍເປັນບໍລິເວນກວ້າງ, ເຮັດໃຫ້ເຮືອນຊານຂອງປະຊາຊົນຈຳນວນຫຼາຍຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ຈຳນວນ 6,277 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງເສຍຫາຍ. ໃນນີ້ ເມືອງສີໂຄດຕະບອງໄດ້ຮັບຄວາມເສຍຫາຍ 10 ບ້ານ, 5,455 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ, ວັດສອງແຫ່ງ, ຫ້ອງການໜຶ່ງຫຼັງ, ສຸກສາລາໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ພາຫະນະເປ່ເພ 53 ຄັນ, ປະຊາຊົນໄດ້ຮັບບາດເຈັບເກົ້າຄົນ ແລະ ກອງພັນໃຫຍ່ ຈ.11 ໄດ້ຮັບຄວາມເສຍຫາຍ 109 ຫຼັງຄາເຮືອນ. ໜັກກວ່າໝູ່ແມ່ນບ້ານວຽງຄຳ, ສ່ວນເມືອງນາຊາຍທອງມີແປດບ້ານ, 822 ຫຼັງຄາເຮືອນ. ຜ່ານການລົງກວດກາຕົວຈິງ ພົບຄວາມຫຍຸ້ງຍາກຫຼາຍ ເປັນຕົ້ນ ບັນຫາໄຟຟ້າ, ນ້ຳປະປາ, ສັນຍານອິນເຕີເນັດຖືກຕັດຂາດ, ບໍ່ມີບ່ອນພັກເຊົາຊົ່ວຄາວ, ຂາດແຮງງານໃນການປັບປຸງສ້ອມແປງ ແລະ ບັນຫາອື່ນໆ. ໃນໂອກາດນີ້ ທ່ານ ທອງລຸນ ສີສຸລິດ ໄດ້ມີຄຳເຫັນໂອ້ລົມ, ໂດຍທ່ານໄດ້ສະແດງຄວາມເຫັນໃຈ ແລະ ເປັນຫ່ວງຢ່າງສຸດຊຶ້ງຕໍ່ເຫດການໄພພິບັດຄັ້ງນີ້ ທີ່ສ້າງຄວາມເສຍຫາຍໃຫ້ປະຊາຊົນຈຳນວນຫຼາຍບ້ານຂອງເມືອງສີໂຄດຕະບອງ ແລະ ເມືອງນາຊາຍທອງ, ໂດຍສະເພາະທີ່ຢູ່ອາໄສຂອງປະຊາຊົນ, ໄຟຟ້າ, ນ້ຳປະປາ, ພື້ນຖານໂຄງລ່າງອື່ນໆ. ທ່ານໄດ້ເນັ້ນໜັກໃຫ້ທຸກພາກສ່ວນສຸມທຸກກຳລັງແຮງຮີບຮ້ອນແກ້ໄຂ ເພື່ອເຮັດໃຫ້ປະຊາຊົນໄດ້ກັບມາດຳລົງຊີວິດເປັນປົກກະຕິໂດຍໄວເທົ່າທີ່ຈະໄວໄດ້. ມື້ນີ້ຈັ່ງໄດ້ມາຫາພໍ່ແມ່ພີ່ນ້ອງປະຊາຊົນ, ແຕ່ວ່າສ່ວນຕົວນີ້ກໍໄດ້ຕິດຕາມສະພາບການເປັນປົກກະຕິ ວ່າອັນໃດໄປຮອດໃສ ໄປຮອດໃສແລ້ວ. ສຳຄັນແມ່ນເຮືອນມັນເພໝົດຫັ້ນແຫຼະ, ເຫັນວ່າຫຼັງຄາເຮືອນທຸກຫຼັງເປັນສີ່ຫ້າພັນຫຼັງຫັ້ນ ແມ່ນຖືກເປ່ເພເສຍຫາຍໝົດ. ເປັນຫ່ວງທີ່ສຸດແມ່ນດຽວນີ້ ຖ້າເຮົາບໍ່ເອົາໃຈໃສ່ໄວ ໃຫ້ມີມຸງໄດ້ເສຍກ່ອນນີ້ນະ, ຫຼັງຄາທີ່ເປ່ເພ ຢ້ານຝົນລົງມາອີກ. ຈັ່ງວ່າໄດ້ລົງມາຫາປະຊາຊົນເທື່ອນີ້ ເພື່ອຕິດຕາມເບິ່ງຄວາມຄືບໜ້າໃນການແກ້ໄຂນີ້. ຂ້າພະເຈົ້າມາເທື່ອນີ້ກໍເອົາບັນດາລັດຖະມົນຕີທີ່ກ່ຽວຂ້ອງມານຳ ເພື່ອໃຫ້ເຫັນປະຊາຊົນ ແລະກະເຫັນໄດ້ມີວິທີຊ່ວຍກັນແກ້ໄຂ. ຕາມຂ້າພະເຈົ້າຕິດຕາມຂ່າວກໍແມ່ນພາກເອກະຊົນ, ພາກທຸລະກິດ, ປະຊາຊົນ, ບັນດາແຂວງຕ່າງໆ ກໍສົ່ງຄວາມຊ່ວຍເຫຼືອມາໃຫ້ຫຼາຍສົມຄວນ. ຂ້າພະເຈົ້າອ່ານເບິ່ງໝົດໃນບົດລາຍງານນີ້ ກໍຄືວ່າເປັນກຳລັງໃຈ ກຳລັງແຮງອັນໜຶ່ງ ຊ່ວຍເຫຼືອປະຊາຊົນຜູ້ທີ່ຖືກເຄາະຮ້າຍໃນຄັ້ງນີ້. ແຕ່ວ່າແນວໃດກໍຕາມ ຂ້າພະເຈົ້າຍັງເປັນຫ່ວງເຮືອນບໍ່ທັນມີຫຼັງຄາມຸງນີ້. ກຳລັງແຮງທີ່ຈະມາຊ່ວຍມຸງຫຼັງຄາໃຫ້ປະຊາຊົນກ່ອນອື່ນໝົດນີ້ ເຮົາຄິດວ່າທະຫານ, ເອົາທະຫານກັບເອົາຊາວໜຸ່ມ. ຊາວໜຸ່ມກໍຕ້ອງຈັດມາຕະລຸມບອນໃສ່ ໃຫ້ປະຊາຊົນມີຫຼັງຄາມຸງສາກ່ອນ, ຕໍ່ໄຟໃຫ້ເຂົ້າໃຫ້ໄວ ເພື່ອຈະໄດ້ມີໄຟໃຊ້, ເຮັດອະນາໄມຊ່ອຍປະຊາຊົນ, ມຸງຫຼັງຄາໃຫ້ໄດ້. ບໍລິສັດໄຟຟ້າຂໍໃຫ້ຊ່ວຍກັນຕິດຕັ້ງ ຫຼືວ່າແປງໄຟຟ້າໃຫ້ປະຊາຊົນ ໃຫ້ຟຣີສາກ່ອນ. ຄອບຄົວໃດທີ່ພົບຂໍ້ຫຍຸ້ງຍາກນີ້ນະ, ຄັນບໍ່ມີໄຟຟ້າມັນຫຍຸ້ງເດ້ເນາະ. ເຮັດແນວໃດ ຈັດກັນ ແລ້ວກະນ້ຳປະປາອີກເດ້. ຖ້າວ່າ ຄັນວ່າບໍ່ມີນ້ຳກໍຫຍຸ້ງອີກເດ້. ສິ່ງສຳຄັນທີ່ສຸດນີ້ນະ ຈຳເປັນໄວ້ຮີບດ່ວນນີ້ນະ ຄືສາມສີ່ອັນທີ່ຂ້າພະເຈົ້າເວົ້າວ່າ ຂໍໃຫ້ໜ່ວຍງານພ້ອມກັນລົງມືເກັບກຳຂໍ້ມູນ ແລ້ວກະໄປຊ່ອຍ ເຖິງທີ່ເຖິງບ່ອນ. ໃນໂອກາດນີ້, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ຍັງໄດ້ມອບເງິນ ແລະ ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ເປັນຕົ້ນ ເຂົ້າສານ, ສາດ, ເຄື່ອງໃຊ້ຄົວເຮືອນທີ່ຈຳເປັນໃຫ້ປະຊາຊົນພາຍໃນບ້ານ. ຈາກນັ້ນ, ທ່ານພ້ອມດ້ວຍຄະນະໄດ້ໄປຕິດຕາມສະພາບຕົວຈິງຢູ່ບ້ານວຽງຄຳ ແລະ ບ້ານຈັນສະຫວ່າງ ທີ່ໄດ້ຮັບຄວາມເສຍຫາຍຫຼາຍກວ່າໝູ່.